ຄົນນີ້ ຊິເປັນລົມ. ເປັນແນວໃດ? ໜ້າມືດບໍ່? ແບບ ພີ່ນ້ອງເອີຍ ມັນເນາະ ວຽນ ໂດຍ. ເຈົ້າບໍ່ໄດ້ກິນເຂົ້າຈັກ? ກິນແລ້ວແຕ່ຫັ້ນ. ຢູ່ໃສ? ຢູ່ເຮືອນນ້ອງດຽງ. ຍ່າງມາໜ້າມືດວຶບເລີຍຕິ ແມ່ນບໍ່? ຄົນນີ້ ຊິເປັນລົມ. ເປັນແນວໃດ? ໜ້າມືດບໍ່? ແບບ ພີ່ນ້ອງເອີຍ ມັນເນາະ ວຽນ ໂດຍ. ເຈົ້າບໍ່ໄດ້ກິນເຂົ້າຈັກ? ກິນແລ້ວແຕ່ຫັ້ນ. ຢູ່ໃສ? ຢູ່ເຮືອນນ້ອງດຽງ. ຍ່າງມາໜ້າມືດວຶບເລີຍຕິ ແມ່ນບໍ່? ເອົານີ້ ດົມ. ຂ້ອຍກໍມັກວິນຫົວຄືກັນ ແຕ່ຂ້ອຍກໍມີຢາດົມໂຕນີ້ມ້ຽນ ຢາໝ່ອງເດ້. ເອົາ ສະບາຍດີເດີພີ່ນ້ອງເດີເນາະ. ປ້າ ເຈົ້າວ່າເຈົ້ານອນແລ້ວເຈົ້າລຸກປຶບປັບບໍ່ຈະ ແມ່ນບໍ່? ບໍ່ໄດ້ນອນ ແບບຫຼິ້ນໂທລະສັບຈັ່ງຊີ້ ແຕ່ຂ້ອຍກໍຮູ້ສຶກວ່າວຽນຫົວ ແລ້ວຂ້ອຍກໍ ນີ້ ເອົາໃສ່ ເອົາທາໃສ່ມຸມນີ້ ມຸມນີ້ກໍເຊົາແລ້ວແຫຼະ. ແລ້ວກໍເອົາດັງໃສ່ດັງນຳ ແລ້ວກໍຫອມ ຮູ້ສຶກວ່າວຽນຫົວ ແລ້ວກໍລຸກ ແລ້ວກໍຢາກຮາກ. ລຸກແລ້ວຢາກຮາກຕິ? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ໄດ້ໄປນັ່ງ ໄປຫານັ່ງບ່ອນມັນຮົ່ມໆ ໝ່ອງມັນອາກາດເຢັນໆແດ່. ໂອ້ຍ ພີ່ນ້ອງເອີຍ ນ້ອງປັອບເພິ່ນ ເຈົ້າມາແຕ່ຈັກໂມງສະ ໄປອັນບ້ານນ້ອງລ້ຽງນະ? ກໍບໍ່ຮູ້ຄືກັນ ບໍ່ໄດ້ເບິ່ງ ບໍ່ໄດ້ເບິ່ງໂມງບໍ່? ໂດຍ ແຕ່ກໍມາດົນເຕີບແລ້ວ. ຕະກູ ຕະກູ ແມ່ນລະວ່າຕະກູ. ດຽວກໍເຊົາແລ້ວ ດົມປະມານ 1 ຫາ 2 ນາທີ ມັນກໍຊິຄ່ອຍອັນນັ້ນໄປພີ່ນ້ອງເນາະ. ເພາະວ່າມັນບາງທີເກີດຈາກແບບເຮົາຫຼິ້ນໂທລະສັບເດ້ ເຮົາຈ້ອງໂທລະສັບຫຼາຍ ບາດນີ້ເຮົາລຸກປຸບປັບຫັ້ນນະ. ຮະ? ບໍ່ໄດ້ຈ້ອງ ບໍ່ມີເນັດ. ບໍ່ໄດ້ມີເນັດບໍ່? ເຈົ້າເບິ່ງຫຍັງຊະ? ເບິ່ງຮູບເບິ່ງຮອຍຫັ້ນບໍ່? ແມ່ນ. ນັ້ນແຫຼະ ເຊື່ອມນຳລູກນຳບ່າວ ແຕ່ວ່າສັນຍານ ກິນເຂົ້າບໍ່ຕົງເວລາ ກິນແລ້ວ ກະເພາະຂຶ້ນບໍ່ຈະ? ອໍ ເຄີຍເປັນບໍ່? ບໍ່ເຄີຍຈັກເທື່ອ. ກໍຄັນເປັນຫັ້ນແບບ ເຄີຍເປັນຢູ່ ແຕ່ວ່າມັນບໍ່ໄດ້ເປັນຈັ່ງຊີ້ນະ ຄັນເປັນນະແບບຊິວຽນຫົວ ແບບເຮົາລືມຕາບໍ່ໄດ້ເລີຍ. ຄືໂລກມັນໝູນນີ້. ເລືອດບໍ່ຄ່ອຍດີ ມັນເລືອດຈາງ ພີ່ນ້ອງເອີຍເນາະ ຕ້ອງຫາແນວບຳລຸງ ກິນນ້ຳແດງເດ້ ເຮໂມບອຍນະ ມາປະສົມກັບນ້ຳເປົ່ານະ ນ້ອງປັອບຊິລົ້ມແຫຼະ ຕອນນີ້ນະ ຕ້ອງນອນບໍ່? ວ່າຕ້ອງໄປນອນບໍ່? ກໍຄັນເປັນໜັກຫຼາຍເຮົາກໍນອນ ນອນພັກ ເພາະວ່າຄັນເຮົາເປັນໜັກເຮົາລືມຕາບໍ່ໄດ້ ເພາະວ່າແບບມັນໝູນເບິດເລີຍ. ຈັກເດືອນເປັນເທື່ອໜຶ່ງ? ກໍບໍ່ຮູ້ຄືກັນ ແບບ ມັນຢາກເປັນເອງມັນກໍເປັນ. ແມ່ນ ແບບບາງເທື່ອມັນກໍເປັນບາງປີຫັ້ນນະ. ບາງປີ. ບາງເທື່ອກໍປີໜຶ່ງສອງເທື່ອກໍມີ ບາງເທື່ອກໍບໍ່ໄດ້ເປັນເລີຍ. ຄິດວ່າເປັນແບບທຸກເດືອນຫັ້ນນະ. ບໍ່ເນາະ. ບໍ່ເປັນຫຍັງດອກ ດົນໆເປັນຫັ້ນນະ ພີ່ນ້ອງເນາະ. ມາ ບັດນີ້ດຽວນັ່ງພັກກ່ອນເດີ ນັ່ງພັກກ່ອນ ດຽວອັນນ່າ ອ້າຍເອົາອັນນີ້ມາໃຫ້ກ່ອນ ຈ້ະ ແປັບໜຶ່ງ ພີ່ນ້ອງເອີຍເນາະ. ນ້ອງປັອບປີ້ເພິ່ນໜ້າມືດມົວ ເອີຍ ໜ້າມືດ ພີ່ນ້ອງເອີຍເນາະ. ໂອ້ ກິນນ້ຳ ກິນນ້ຳໝາກພ້າວບໍ່? ຊິໄຄ ນີ້ກິນອັນນີ້ເອົາ ກິນນ້ຳໝາກພ້າວ ຫຼືຊິກິນນົມ? ກິນກໍໄດ້ ນ້ຳໝາກພ້າວ. ເອົາໃຫ້ຊ່າງໃຫຍ່ກ່ອນ ນັ່ງພັກຜ່ອນກ່ອນ. ອັນນັ້ນພໍ່ເອົາ ນີ້ເອົາ ຮຽບຮ້ອຍນີ້. ໂດຍ ເຕີມໂລດ. ໂອ້ ພີ່ນ້ອງເອີຍເນາະ ເພິ່ນກຳລັງເຈາະ ກຳລັງຊິໃສ່ນັອດຍຶດ ພີ່ນ້ອງເອີຍເນາະ. ຮຽບຮ້ອຍ ຊອດແລ້ວ ພີ່ນ້ອງເອີຍເນາະ. ໄຄດອກ ໄມ້ມັນບໍ່ນັ້ນ ໄມ້ມັນບໍ່ແກ່ນປານໃດ. ຖ້າໄມ້ແກ່ນນີ້ ເຮົາຢ້ານເຈາະບໍ່ເຂົ້າຊ້ຳ ເຮົາວ່າເນາະ. ຊອດຮຽບຮ້ອຍ ຂ້າງລ່າງກໍຮຽບຮ້ອຍແລ້ວບໍ່? ໃສ່ນັອດແລ້ວເນາະ. ຕັ້ງເອົາບັດນີ້ເນາະພໍ່ເນາະ. ໃສ່ຕັ້ງເອົາ ບໍ່ໄດ້ອັນນັ້ນພີ່ນ້ອງເອີຍ ບໍ່ໄດ້ອັນບາກເນາະ. ບໍ່ໄດ້ບາກເນາະ. ເດ້ ການຕໍ່ໄມ້ເພິ່ນໃສ່ໄມ້ແບບຍາວເລີຍພີ່ນ້ອງເອີຍເນາະ. ເນາະ. ນັອດໃສ່ຕົວທີ່ນັອດ ຕົວນີ້. ມີແຕ່ລໍແຕ່ຕີນເສົາເພິ່ນນັ້ນແຫຼະຊະເນາະ. ຕີນເສົາບໍ່ຮູ້ວ່າເພິ່ນໄດ້ມາມື້ໃດພີ່ນ້ອງເອີຍເນາະ. ຖ້າໄດ້ຕີນເສົາມາກໍຄືຊິໄດ້ຍົກຂຶ້ນແຫຼະ ເຮືອນນ້ອງປັອບປີ້ເພິ່ນເນາະ. ຈັກເພິ່ນເປັນຈັ່ງໃດແຫຼະ ນ້ອງເພິ່ນກໍໄດ້ ໄຄແລ້ວບໍ່ ນ້ອງປັອບປີ້ ລຸກຂຶ້ນວ່າໜ້າມືດເລີຍ ພີ່ນ້ອງເອີຍເນາະ. ມາພີ່ນ້ອງເອີຍເນາະ ເຈົ້າວ່າໄປກິນມັນມາບໍ່ຈັກ ຢູ່ເຮືອນນ້ອງລຽງນະ. ກໍບໍ່ໄດ້ກິນມັນຫຍັງດອກ. ຮະ? ບໍ່ຮູ້ຄືກັນ ແບບເມືອຮອດເຮືອນນະ ແຕ່ກີ້ລະບໍ່ໄດ້ເປັນ ແລ້ວກໍຢູ່ບ່ອນອູ້ມ ແລ້ວກໍພັກໜ້ອຍໜຶ່ງ ເຮົາຮູ້ສຶກວ່າ ມັນວູບ ມັນວູບ ແລ້ວກໍຕາມືດ. ດົມໂລດຢາດົມທີ່ອັນອ້າຍເອົາໃຫ້ ໄປນັ່ງ ຫຼືວ່າໄປນອນກ່ອນກໍໄດ້ ໄປນອນພັກຜ່ອນໜ້ອຍໜຶ່ງ ເນາະ. ມື້ກີ້ນີ້ອາຈຽນບໍ່ກີ້ນີ້ນະ? ຮູ້ຈັກຢູ່ບໍ່ອາຈຽນ? ໄປພັກຜ່ອນກ່ອນ ນ້ອງປັອບປີ້. ພີ່ນ້ອງເອີຍເນາະ ທາງພໍ່ເພິ່ນ ພີ່ນ້ອງເອີຍເນາະ ກຳລັງເຈາະອັນນີ້ແຫຼະນີ້ ເຈາະນັອດ ເຈາະຫຍັງ ເຈາະນັອດ ແລ້ວກະດຽວກໍເອົານັອດມາໃສ່ແຫຼະ ພີ່ນ້ອງເອີຍເນາະ. ນ້ອງປັອບປີ້ກໍມາແຕ່ຂຶ້ນບ້ານໃໝ່ ມາພັກຜ່ອນບໍ່ດົນ ພັດອັນນັ້ນແຫຼະ ວຽນຫົວ ພີ່ນ້ອງເອີຍ ວຽນຫົວວຽນຫຍັງເນາະ. ອັນນັ້ນມື້ ອັນນັ້ນປັອບ ມື້ໃດຊິຍົກເຮືອນຊານຊະ? ກໍຄືຊິຖ້າຕີນເສົາໃຫ້ມາກ່ອນ. ຄັນຕີນເສົາມານີ້ກໍເລີຍມື້ດີ ແຕ່ກໍບໍ່ເປັນຫຍັງ ເພາະວ່າທາງເຮົາບໍ່ນັບເດ້. ກໍໄດ້ ກໍຊິເປັນຫຍັງ ຄັນວ່າຊຸມເຈົ້າບໍ່ໄດ້ຖືວ່າ ອັນມື້ນັ້ນມື້ນີ້ ອັນນັ້ນ ເອົາເປັນຕາມໃຈຊຸມເຈົ້າກໍໄດ້. ສົມມຸດວ່າ ເອົາ ມື້ນີ້ວັນຫຍັງນີ້? ເອົາ ວັນຈັນນະ ໂດຍ ຈັນ ຄານ ພຸດ ພະຫັດ ສຸກ ເສົາ ຫຼືວ່າຊິເອົາວັນສຸກກໍໄດ້. ໂດຍ ຄັນເລີຍແຕ່ວັນສຸກ ຊິເອົາມື້ວັນຈັນເລີຍ. ໂອເຄ ກໍຕາມນັ້ນ. ຄັນວ່າຕ້ອງໄດ້ໂຈະ ພີ່ນ້ອງເອີຍເນາະ ໂຈະແຫຼະ ໂດຍ ເນາະ ໂຈະອັນ ເພາະວ່າຕີນເສົາເພິ່ນກຳລັງອັນນີ້ແລ້ວວ່າ ເພິ່ນເທໃຫ້ຢູ່ແລ້ວວ່າ. ໂດຍ ເຂົາເຈົ້າບອກວ່າຄັນຝົນຟ້າບໍ່ຕົກ ຝົນບໍ່ລົງ ບໍ່ເກີນສອງມື້ ກະບໍ່ເກີນສອງສາມມື້ ຄືຊິໄດ້ມື້ວັນຕອນແລງ ມື້ວັນພະຫັດ. ກໍນັ້ນແຫຼະ ກໍ ແຕ່ຖ້າແບບຄັນບໍ່ໄດ້ຫັ້ນ ຝົນຕົກກໍຄືຊິເລີຍໄປເລີຍ ຄືຊິໄດ້ມື້ວັນຈັນອີກ. ກໍບໍ່ຮູ້ຄືກັນ ຈັກມື້ເພິ່ນຊິວ່າໄດ້. ອໍ ໂດຍ ກໍຢ່າແຫຼະເນາະ. ເຮັດຈັ່ງໃດ ພໍ່ເພິ່ນກໍເຮັດຫ້າງໄວ້ແລ້ວເນາະ ເພິ່ນມື້ນີ້ຄືຊິສຳເລັດແຫຼະພີ່ນ້ອງເອີຍເນາະ. ຄັນວ່າບໍ່ຕິດອີ່ຫຍັງນີ້ກໍວັນພຸດແລ້ວຕິ ຍົກໂລດແລ້ວເນາະ. ແມ່ນ ບ້ານໃໝ່ເພິ່ນພີ່ນ້ອງເອີຍເນາະ. ອັນນີ້ບ່າວຈັນເພິ່ນຊິຕໍ່ອັນນີ້ອອກມາແລ້ວເດ້. ຕໍ່ຫຍັງອະ? ແບບວ່າຊິແຕກຕ່າງກັບຂອງຊ່າງແຫຼ້ເດ້. ແລ້ວເພິ່ນຕໍ່ອັນນີ້ອອກມາໃຫ້ເລີຍ ໂຕເຈັດນີ້. ໂດຍ. ຕໍ່ກັບຄາງອອກມາໃຫ້ເລີຍ. ແມ່ນບໍ່? ແມ່ນ. ໂອ້ ຄັກເດ້ເນາະ. ເຈົ້າເບິ່ງ ສົມມຸດວ່າພໍ່ເພິ່ນຍົກຂຶ້ນບ້ານໄປແນວນີ້ເນາະ ກໍໂອເຄລະ ມັນກໍແຮງຊິແໜ້ນໜາກວ່າເກົ່າ. ອັນນີ້ອອກມາຊີ້ເລີຍບໍ່? ແມ່ນ ຕໍ່ອອກມາແບບນີ້ເລີຍ. ສົມມຸດວ່າຍົກເຮືອນຂຶ້ນ ກໍໂຕນີ້ຊິເປັນແມັດໜຶ່ງ. ພີ່ນ້ອງເອີຍເນາະ. ເປັນເກັດເນາະ. ເປັນເກັດ ໝ່ອງ ແມ່ນ ໝ່ອງຂຶ້ນບັນໄດຫັ້ນນະ. ໝ່ອງພາດບັນໄດ. ໝ່ອງພາດບັນໄດ ພີ່ນ້ອງເອີຍເນາະ. ກໍໂອ້ ແຮງຊິແຂງແກ່ງແຫຼະ ເພາະວ່າມັນເປັນໄມ້ຄາງເລີຍເດ້ ໃສ່ໄມ້ຄາງໄປເລີຍ ພີ່ນ້ອງເອີຍ. ເອົາເນາະ ຊ່າງແຫຼ້ເພິ່ນເຮັດແນວໃດຊັ້ນ? ຊ່າງແຫຼ້ລາວຊິໄມ້ນີ້ ໂຕນີ້ອອກມາຂອງລາວນະ. ອໍ ໄມ້ຫ້າ ໄມ້ນ້ອຍ ແມ່ນ 5 ຄູນ 10 ອອກມາ. ໂອ້ ມັນກໍທຳມະດາ ມັນກໍຕ້ອງແບບຊີ້ແຫຼະ. ແມ່ນ ທຳມະດາມັນກໍຕ້ອງແບບນີ້ແຫຼະ ຖືກຕ້ອງແລ້ວ ເພິ່ນ ພໍ່ເພິ່ນເວົ້າມັນແໜ້ນໜາວ່າ ເພາະວ່າມັນເປັນອັນດຽວກັນເລີຍ ມັນຊິຮັບນ້ຳໜັກໄດ້ ນ້ຳໜັກຫຼາຍໆກໍໄດ້ຫັ້ນນະ. ຫຼັກການລາວວ່າ ໂອ້ ມັນຄັກແບບນີ້ລາວວ່າ. ພີ່ນ້ອງເອີຍເນາະ ກໍເນາະ ດີແລ້ວເນາະ. ໄມ້ນີ້ຍັງເຫຼືອສ່ຳນັ້ນບໍ່ພໍ່? ໄມ້ອັນນັ້ນໄດ໋. ສະແດງວ່າຕ້ອງໄດ້ໄມ້ອັນນ່າ 5 ຄູນ 15 ຕ້ອງໄດ້ມາເພີ່ມອີກແລ້ວນີ້ເນາະ ບັນໄດເນາະ. ໂດຍ. ສະບາຍດີເດີພໍ່ເດີ. ໄດ້ບໍ່ບັນໄດ? ໄດ້. ເປັນພວກແມ່ພວກລູກກໍໄດ້. ໂດຍ. ນີ້ ນີ້ເນາະ ໄດ້ຢູ່ນີ້ເນາະ ນີ້ເນາະ. ໂຕນີ້ກໍເຮັດ ໂຕນີ້ ງານໄດ້ ໂຕນີ້ກໍໄດ້. ເສົາດັງໂຕກາງຫັ້ນສາມ. ໂອ້ ເສົາດັງ. ໂຕນີ້ໄດ້ຢູ່ດອກ. ອັນນີ້ເນາະພໍ່ເນາະ. ໂດຍ. ແຕ່ໂຕນັ້ນຍັງເຫຼືອສອງເສັ້ນບໍ່? ໂດຍ. ເຫຼືອຢູ່ສອງ ພີ່ນ້ອງເອີຍເນາະ. ອັນໜຶ່ງເປັນສອງໄດ້ໂລດ ເນາະ ເອົາເຮັດແມ່ມັນເນາະ ສອງອັນນະເນາະ. ໂດຍ. ໂດຍໆ ພີ່ນ້ອງເອີຍເນາະ ກໍຕ້ອງລໍແລ້ວນີ້ເນາະ. ໂດຍ. ລໍອັນນັ້ນ ຕີນມັນ ຕີນມັນນີ້ຊິຕັ້ງເອົາ ພີ່ນ້ອງເອີຍເນາະ. ເຮືອນນ້ອງປັອບກໍຊິພຸ້ນແຫຼະ ພີ່ນ້ອງເອີຍເນາະ ຟັງເບິ່ງ. ຄັນວ່າຝົນບໍ່ຕົກຟ້າບໍ່ລົງ ກໍຄືນ້ອງປັອບເພິ່ນເວົ້າແຫຼະ ເພາະວ່າທາງລຸງໜວດບໍ່ຈັດການໃຫ້ນະ ເລື່ອງອັນຕີນເສົາ ບ່າວຕູນໂທມາເມື່ອວານນີ້ນະ. ກໍແມ່ນ. ໂດຍ ອັນນີ້ລະ ທາງບ່າວຈັນ ສະບາຍດີເດີ ໃຫ້ກັບມາ. ແມ່ນ ຫາຈະມາ ມາຫາ ໂດຍ ເບິ່ງຊ່າງກ່ອນເນາະ ຊ່າງອູ້ງານເພິ່ນນັ່ງນອນກິນບໍ່. ໂອ້ ເພິ່ນເຈາະຫາກະຢ່າໄດ້ນີ້ ຫາກະແລ້ວກີ້ນີ້ ເພິ່ນມີແຕ່ຊິຈັບນັອດແລ້ວຈັກໜ່ອຍ. ຈັບນັອດແລ້ວ ແລ້ວກໍເບິດແນວເຮັດແລ້ວບັດນີ້ເນາະ. ມີແຕ່ຖ້າມື້ຍໍແລ້ວບັດ ຖ້າມື້ຍໍແລ້ວບັດນີ້. ມື້ລໍອັນເພິ່ນມາສົ່ງຕີນເສົາແລ້ວກໍຈັດການແລ້ວບັດ ພີ່ນ້ອງເອີຍເນາະ. ເຫັນບໍ່ ພໍ່ເພິ່ນປະກອບໃສ່ແລ້ວໃຫຍ່ເດ້ ເຮືອນມັນແມ່ນຫຼັງນ້ອຍໆເດ້ ພີ່ນ້ອງເອີຍເນາະ. ເຮືອນນ້ອງປັອບປີ້ກໍໄດ້. 6 ຄູນ 7. ແມ່ນ 6 ຄູນ 7 ນີ້ເຈັດເທິງອັນນີ້ມັນນີ້ແຫຼະ ທາງເຮົາຂຶ້ນນີ້ແຫຼະເນາະ. ຕາມຫຼັກມັນກໍ 6 ຄູນ 6 ຫັ້ນແຫຼະ ແຕ່ວ່າເພີ່ມອັນນີ້ອອກມາກໍເຈັດ ໝ່ອງແຊັກ ໝ່ອງບັນໄດຂຶ້ນຫັ້ນນະ ໝ່ອງພາດບັນໄດເຮົາຍ່າງຂຶ້ນເດ້ ອອກມາແມັດໜຶ່ງນີ້ ກໍເລີຍຮ້ອງອັນ 6 ຄູນ 7 ກໍແນວວ່າເພີ່ມຕົວນີ້ອອກມາ 7 ແມັດ ແລ້ວກໍເພີ່ມບັນໄດອອກມາກໍຕ້ອງອັນ ອ້າວ 7 ຄູນ 8 ລະບາດນີ້. ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ພັກຜ່ອນຫຼາຍໆ ນ້ອງປັອບ ມື້ຄືນນີ້ບໍ່ໄດ້ນອນບໍ່ຈັກ ອ້າຍວ່າເນາະ. ຈັ່ງ ນອນໄວແຮງມື້ຄືນ ກົວນອນບໍ່ເຕັມອີ່ມມາຕອນເຊົ້າ ຢ້ານຕື່ນສວຍ ເພາະວ່າໄປເຮືອນລຸງລ້ຽງ. ໄປກັບໃຜວັນເສົານີ້ນະ? ຂໍໄປກັບລຸງໜວດ. ລົດບໍ່ມີ. ໂດຍ ເພາະວ່າຊິພານ້ອງໄຊມາກະດົນ. ນ້ອງໄຊລາວມາສວຍເດ້ມື້ເຊົ້ານີ້ນະ ລາວມາປະມານບໍ່ແມ່ນເກືອບ 10 ໂມງບໍ່ຈັກລາວມາ. ແຕ່ລຸງໜວດລາວກໍມາແລ້ວກໍຖືກຈັງຫວະແລ້ວ ລາວກໍມາແວະນ້ອງປັອບເລີຍ. ມາຊື້ອັນນັ້ນບໍ່ ມາຊື້ ຊື້ຫຍັງ? ເຂົາເຈົ້າໃສ່ຢູ່ໃນໄມ້ນີ້ເດ້. ເຂົາເອີ້ນອີ່ຫຍັງເກາະ? ໃສ? ໄມ້ໃສ? ຕອກໃສ່ຕົວນີ້ເດ້ ມັນເປັນອີ່ຫຍັງ? ນັອດລະຫວາ? ແມ່ນ ຊິນັອດມາ. ໂອ້ຍ ເມື່ອຍແຮງແລ້ວ ນ້ອງປັອບ ສຽງເລີ່ມຜ່າວແລ້ວ. ກັດຫົວ. ເດ້ ແນວທານີ້ ພໍທາແຖວງ່ອນຕໍນະ ມັນຈັ່ງຊິ ຫາຍກະລະບູນນີ້ມັນດີເດ້ ມັນຊ່ອຍໄດ້ຫຼາຍເດ້ປ໋ອບເອີຍ. ເວລາຂ້ອຍອັນວິນຫົວນີ້ ຖ້າບໍ່ມີອັນນີ້ແທ້ໆນະ ຮັງມົດແດງເດີ ຮັງມົດແດງນີ້ຍ່ອງໆ ເລີຍ ເອົາມາດົມອັນນີ້ປ໋ອບ. ແມ່ນ ຕອນຂ້ອຍຢູ່ຮ້ານຫວຽດກໍຄືກັນ ແບບວຽນຫົວຈັ່ງຊີ້ແຫຼະ ຂ້ອຍເອົາໄຂ່ມົດແດງ ມົດແດງນີ້ແຫຼະ ມາດົມ. ຫອມ ໄຄເນາະ. ບໍ່ໄຄເມືອ. ບໍ່ໄຄເມືອ. ຖ້າເຈົ້າບໍ່ໄຄອີ່ຫຼີ ຕ້ອງໄດ້ໄປສັກຢາເນາະ. ບໍ່ໄດ້ໄປ. ເຄີຍສັກບໍ່? ບໍ່ເຄີຍບໍ່? ພີ່ນ້ອງເອີຍເນາະ ໄປຊະເນາະ. ໂດຍ. ດຽວໄປເພີ່ມພະລັງອີກກ່ອນ ໄປຫາກິນເຂົ້າກ່ອນ ຫິວເຂົ້າແລ້ວ. ຫາຍໄວໆເດີ ພີ່ນ້ອງເອີຍເນາະ. ນ້ອງເພິ່ນເບິ່ງມີອາການແລ້ວນີ້ ຕາລອຍແລ້ວນີ້. ດຽວ ໂອ້ ຂ້ອຍຫາກຢາພົດ ຂ້ອຍເຄີຍກິນບໍ່ຢາພົດ? ຢາພົດຂ້ອຍຫາກຢູ່ພຸ້ນ ຢູ່ເຮືອນພຸ້ນ. ເຮົາແຊ່ໃນນ້ຳນະ. ແມ່ນໆ ຄັນແມ່ນມີຢາຕົວນັ້ນກິນໄຄຢູ່ດອກ ມັນຊິຊ່ວງໄວ້ຢູ່. ໂດຍ. ອ້າຍຊື້ ມັກຊື້ມ້ຽນເດ້ ພີ່ນ້ອງເອີຍເນາະ ແບບເວລາເຮົາມັກໜ້າມືດໜ້າຫຍັງຫັ້ນນະ ເຮົາມັກຊົງກິນເນາະ ແຕ່ວ່າມັກເຈັບຫົວເດ້. ເຮີ້ຍ ຮະ ໂອ້ ໂອເຄຊະ ປັອບປີ້ ໄປລະ. ໂດຍ ອັນນັ້ນເອົາໄວ້ດົມກ່ອນ ມື້ໃດຈັ່ງຄືນໃຫ້ກໍໄດ້ເດີ. ເອົາໄວ້ໃຫ້ນ້ອງປັອບປີ້ເພິ່ນດົມກ່ອນ ພີ່ນ້ອງເອີຍເນາະ. ເຊົາໄດ໋ ເວລາອັນນັ້ນເຈົ້າເອົາລູບໃສ່ນີ້ຕະຫຼອດນີ້ ໃຫ້ມັນເຢັນນະ ດົມ ເຊື່ອຂ້ອຍ ຢ່າປະ. ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນຫຼາຍໆ ຂອບຄຸນ FC ເບິດທຸກໆທ່ານເນາະ ທີ່ມາຮັບຊົມຄລິບຊ່ອງເຮົາເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວ ພໍ້ກັນໃໝ່ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ.